ບາຍດີພີ່ນ້ອງທີ່ຮັກໃນພະເຢຊູຄຣິດ. ຂ້າພະເຈົ້າມີຄວາມຊື່ນຊົມຍິນດີ ທີ່ຈະມີໂອກາດໄດ້ນຳເອົາຄວາມຈິງໃນພະຄຳພະເຈົ້າມາແບ່ງປັນໃຫ້ກັບພີ່ນ້ອງເຮົາ ກ່ຽວກັບເລື່ອງຄວາມເຊື່ອໃນອົງພະຜູ້ເປັນເຈົ້າ ເຊິ່ງພວກເຮົາຍຶດຖືເປັນຊີວິດຈິດໃຈຂອງພວກເຮົາຢູ່ຕະຫຼອດມາ. ຄວາມເຊື່ອໃນອົງພະເຢຊູຄຣິດນັ້ນເປັນຄວາມເຊື່ອທີ່ມີຊີວິດ, ບໍ່ແມ່ນເປັນຄວາມເຊື່ອແບບຄືເຮົາຖືສາສະໜາ. ເພາະວ່າການທີ່ເຮົາເຊື່ອພະເຢຊູນັ້ນ ແມ່ນເຮົາໄດ້ຮັບການໄຖ່ບາບ ແລະ ເຮົາໄດ້ຮັບການເຂົ້າສ່ວນໃນອົງພະເຢຊູຄຣິດ. ຖືວ່າເປັນຄວາມເຊື່ອທີ່ມີຊີວິດ, ເປັນຄວາມເຊື່ອທີ່ສັກສິດ, ເປັນຄວາມເຊື່ອທີ່ໃຫ້ເຮົາມີຄວາມຫວັງໃນອະນາຄົດດ້ວຍ, ບໍ່ສະເພາະແຕ່ຊີວິດໃນໂລກ. ຄວາມເຊື່ອໃນອົງພະເຢຊູຄຣິດນັ້ນເປັນຄວາມເຊື່ອທີ່ໃຊ້ການໄດ້ທັງໃນປັດຈຸບັນ ແລະ ໃນອະນາຄົດດ້ວຍ. ແລະ ຄວາມເຊື່ອດັ່ງກ່າວນີ້ ຖືກກ່າວໄວ້ຢູ່ໃນພະທຳໂຣມບົດທີ 10 ໃນຂໍ້ທີ 9 ທີ່ກ່າວວ່າ, ຖ້າເຈົ້າຈະຮັບດ້ວຍປາກຂອງເຈົ້າວ່າພະເຢຊູຄຣິດຊົງເປັນອົງພະຜູ້ເປັນເຈົ້າ ແລະ ເຊື່ອໃນຈິດໃຈຂອງພວກເຈົ້າວ່າພະເຈົ້າໄດ້ຊົງບັນດານໃຫ້ພະເຢຊູຄືນມາຈາກຕາຍແລ້ວ, ພວກເຈົ້າກໍຈະໄດ້ພົ້ນ. ອັນນີ້ແມ່ນຄວາມເຊື່ອທີ່ຖືກກ່າວໄວ້ຢູ່ໃນພະຄຳພີ, ເຊິ່ງພວກເຮົາທັງຫຼາຍຈຳເປັນຕ້ອງເຂົ້າໃຈກ່ຽວກັບຄວາມເຊື່ອທີ່ເຮົາມີຢູ່ນີ້. ເພາະວ່າການທີ່ເຮົາຈະໄດ້ຮັບຊີວິດໃນອົງພະຜູ້ເປັນເຈົ້ານັ້ນ, ເຮົາຮັບດ້ວຍຄວາມເຊື່ອ, ເຮົາບໍ່ໄດ້ຮັບດ້ວຍການປະຕິບັດຕາມກົດເກນທາງສາສະໜາ. ຄວາມເຊື່ອນີ້ເປັນພະຄຸນຂອງພະເຈົ້າ. ພະຄຸນໝາຍຄວາມວ່າເປັນສິ່ງທີ່ເຮົາບໍ່ໄດ້ເຮັດເອົາເອງ, ແຕ່ພະເຈົ້າເຮັດເພື່ອເຮົາ. ການຖືສາສະໜານັ້ນແມ່ນການທີ່ເຮົາປະຕິບັດເອົາ, ເຮັດເອົາ, ແຕ່ມັນບໍ່ໄດ້, ເພາະວ່າມະນຸດມີຄວາມຈຳກັດ, ກໍບໍ່ສາມາດທີ່ຈະເຮັດສິ່ງໃດສິ່ງໜຶ່ງເພື່ອຕົນເອງໄດ້. ມະນຸດເຮັດໄດ້ຢູ່, ເຮັດຄວາມດີ, ແຕ່ວ່າຄວາມດີບໍ່ສາມາດໃຫ້ພົ້ນບາບໄດ້. ດັ່ງນັ້ນ ພະເຢຊູຄຣິດຈຶ່ງມາສິ້ນພະຊົນໄຖ່ບາບໃຫ້ເຮົາ ແລະ ຄືນພະຊົນເພື່ອເຮົາ ແລະ ປະທານການໄຖ່ບາບໃຫ້ເຮົາ. ທີ່ພະເຢຊູຕາຍເພື່ອເຮົາ ແລະ ຄືນຈາກຕາຍເພື່ອເຮົາ ແລະ ປະທານຄວາມພົ້ນໃຫ້ເຮົານັ້ນ ເອີ້ນວ່າພະຄຸນ, ເປັນສິ່ງທີ່ພະເຈົ້າເຮັດເພື່ອເຮົາ. ແຕ່ຝ່າຍເຮົາຕ້ອງເຊື່ອ. ຄຳວ່າຄວາມເຊື່ອນີ້ໝາຍຄວາມວ່າຈັ່ງໃດ? ຖືກກ່າວໄວ້ໃນພະທຳເຮັບເຣີບົດທີ 11 ຂໍ້ທີ 1 ທີ່ກ່າວວ່າ ຄວາມເຊື່ອຄືຄວາມແນ່ນອນໃຈໃນພະເຈົ້າ, ເປັນຄວາມຕາຍໃຈໃນສິ່ງທີ່ເຮົາບໍ່ເຫັນ, ແຕ່ເຮົາເຊື່ອວ່າມີຈິງ. ຄວາມເຊື່ອຄືເຮົາເຊື່ອໃນພະເຈົ້າ ແລະ ເຊື່ອໃນຄຳສັນຍາຂອງພະອົງ. ພະເຈົ້າທີ່ເຮົາເຊື່ອນັ້ນ ເຮົາຫຼຽວບໍ່ເຫັນພະອົງ, ແຕ່ວ່າພະອົງໃຫ້ຄຳສັນຍາໃນພະຄຳພີ ແລະ ຄຳສັນຍານັ້ນເປັນຈິງໃນທຸກເລື່ອງ. ດັ່ງນັ້ນ ຄວາມເຊື່ອເກີດຂຶ້ນໄດ້ ກໍເພາະການໄດ້ຍິນ ຕາມພະທຳໂຣມບົດທີ 10 ຂໍ້ 17 ນັ້ນ ບອກວ່າ ຄວາມເຊື່ອເກີດຂຶ້ນໄດ້ເພາະການໄດ້ຍິນ, ກໍເພາະວ່າເຮົາໄດ້ຍິນຂ່າວປະເສີດ, ເຮົາໄດ້ຍິນພະຄຳພະເຈົ້າ ແລ້ວເຮົາກໍເຊື່ອ, ແລະ ເມື່ອເຊື່ອແລ້ວ ການອັດສະຈັນກໍເກີດຂຶ້ນເພາະຄວາມເຊື່ອ. ເພາະວ່າຫຼາຍຄົນໄດ້ຮັບການຫາຍໂລກຍ້ອນຄວາມເຊື່ອ, ຫຼາຍຄົນຫຼຸດພົ້ນຈາກຜີມານຊາຕານດ້ວຍຄວາມເຊື່ອ, ຫຼາຍຄົນໄດ້ຮັບພະພອນຂອງຊີວິດຜ່ານຄວາມເຊື່ອ. ດັ່ງນັ້ນຈຶ່ງຖືວ່າຄວາມເຊື່ອຂອງພວກເຮົານັ້ນເປັນຄວາມເຊື່ອທີ່ສັກສິດ ແລະ ຄວາມເຊື່ອນັ້ນເປັນສິ່ງທີ່ຈຳເປັນດ້ວຍ. ເພາະວ່າເມື່ອພະເຈົ້າເລີ່ມສ້າງມະນຸດນັ້ນ, ພະເຈົ້າກໍຕັ້ງກົດເກນໃຫ້ມະນຸດເຊື່ອຟັງພະອົງ, ເຊື່ອຟັງສິ່ງທີ່ພະອົງບອກ. ຄຳສັ່ງພະເຈົ້າມີພຽງແຕ່ຂໍ້ດຽວ ໃນສະໄໝອາດາມເອວາ ຄືຫ້າມບໍ່ໃຫ້ກິນໝາກໄມ້ແຫ່ງການຮູ້ຈັກຄວາມດີ ແລະ ຄວາມຊົ່ວ. ແຕ່ເນື່ອງຈາກມະນຸດບໍ່ເຊື່ອຟັງ, ການບໍ່ເຊື່ອຟັງກໍເລີຍເຮັດໃຫ້ເຂົາຕົກໃນບາບ. ແລະ ເມື່ອເຂົາຕົກໃນບາບແລ້ວ, ຄວາມບາບເຂົ້າສູ່ມະນຸດແລ້ວ, ມະນຸດກໍບໍ່ສາມາດທີ່ຈະຕິດສະໜິດກັບພະເຈົ້າໄດ້, ຖືກແຍກຈາກພະເຈົ້າ, ເພາະວ່າຄວາມບາບເຂົ້າສູ່ມະນຸດແລ້ວ, ເພາະວ່າພະເຈົ້າເປັນຜູ້ບໍລິສຸດ ແລະ ມະນຸດເປັນຄົນບາບ. ບາບຍ້ອນບໍ່ເຊື່ອຟັງພະເຈົ້າ. ການບໍ່ເຊື່ອຟັງເປັນບາບ. ດັ່ງນັ້ນ ມະນຸດທຸກຄົນທີ່ເກີດມາຈາກອາດາມເອວານັ້ນ ກໍເລີຍກາຍເປັນຄົນບາບ, ຍ້ອນອາດາມເອວາບໍ່ເຊື່ອຟັງ ແລະ ຄວາມບາບກໍຕິດຕໍ່ຕໍ່ເນື່ອງໄປເຖິງມະນຸດທຸກຄົນ. ຕາມພະທຳໂຣມບົດທີ 5 ຂໍ້ 12 ບອກວ່າ ດ້ວຍວ່າຄວາມບາບເຂົ້າມາໃນໂລກຍ້ອນມະນຸດຜູ້ດຽວ ຄືອາດາມ ແລະ ຄວາມຕາຍກໍລາມໄປເຖິງຄົນທັງປວງ. ດັ່ງນັ້ນ ຄົນທັງປວງຈຶ່ງກາຍເປັນຄົນບາບ ແລະ ຄ່າຈ້າງຄວາມບາບຄືຄວາມຕາຍ, ຕາມພະທຳໂຣມບົດທີ 6 ຂໍ້ 23. ເມື່ອມະນຸດຊ່ວຍຕົວເອງບໍ່ໄດ້, ມະນຸດກໍພະຍາຍາມຊ່ວຍຕົວເອງໂດຍການທີ່ຖືສາສະໜາຕ່າງໆ, ຫາວິທີທີ່ຈະພົ້ນຈາກບາບ. ແຕ່ວ່າບໍ່ມີທາງເລີຍທີ່ມະນຸດຈະພົ້ນບາບໄດ້. ຄວາມບາບນັ້ນມັນເປັນສິ່ງທີ່ສັກສິດອັນໜຶ່ງ. ເມື່ອເຮັດບາບແລ້ວກໍຕ້ອງຕາຍ, ເມື່ອເຮັດບາບແລ້ວກໍຕ້ອງມີອັນເປັນໄປໃນຊີວິດ. ຄວາມບາບນັ້ນມັນມີຜົນສະທ້ອນຫຼາຍຢ່າງ. ຄວາມບາບມັນສະແດງອອກໃນຊີວິດມະນຸດ ກໍຄືເຮັດໃຫ້ມະນຸດນັ້ນເປັນຄົນທີ່ຖືກຈິດໃຈນັ້ນຖືກຄອບງຳໂດຍບາບ, ມີຄວາມໂລບໂມໂທສັນ, ມີການລັກຂະໂມຍ, ມີການອິດສາ, ມີການຄຽດຊັງກັນ ແລະ ມີການຫຼິ້ນຊູ້ ແລະ ມີການຄາດຕະກຳ. ທຸກຢ່າງອັນນີ້ແມ່ນຜົນຂອງບາບ. ເມື່ອມະນຸດຊ່ອຍຕົວເອງບໍ່ໄດ້, ມະນຸດກໍຕ້ອງຖືກພິພາກສາ. ຫຼັງຈາກມະນຸດຕາຍແລ້ວກໍຕ້ອງໄປຮັບການພິພາກສາ ແລະ ໄປຢູ່ບຶງໄຟນະລົກ, ໄປໃຊ້ກຳຢູ່ຫັ້ນ. ອັນນີ້ຕາມພະຄຳພະນິມິດ ໃນບົດທີ 20 ໃນຂໍ້ທີ 11 ເຖິງຂໍ້ທີ 15 ກ່າວວ່າ, ຂ້າພະເຈົ້າໄດ້ເຫັນບັນລັງໃຫຍ່ສີຂາວ ແລະ ເຫັນພະອົງພະຜູ້ເປັນເຈົ້າຊົງປະທັບເທິງບັນລັງນັ້ນ. ເມື່ອພະອົງຊົງປາກົດ, ແຜ່ນດິນໂລກ ແລະ ທ້ອງຟ້າກໍພ່າຍໜີ, ແລະ ບ່ອນຢູ່ສຳລັບແຜ່ນດິນໂລກ ແລະ ທ້ອງຟ້າກໍບໍ່ເຫັນ. ແລະ ຂ້າພະເຈົ້າໄດ້ເຫັນບັນລັງໃຫຍ່ສີຂາວ ແລະ ເຫັນຄົນທີ່ຕາຍແລ້ວຢືນຢູ່ຕໍ່ໜ້າບັນລັງນັ້ນ, ແລະ ມີໜັງສືໄຂອອກ. ມີໜັງສືຫຼາຍຫຼາຍເຫຼັ້ມໄຂອອກ, ແລະ ມີເຫຼັ້ມໜຶ່ງເປັນໜັງສືແຫ່ງຊີວິດ. ສ່ວນຄົນທັງຫຼາຍທີ່ຕາຍແລ້ວກໍຖືກພິພາກສາຕາມການປະຕິບັດຂອງເຂົາແຕ່ລະຄົນທີ່ຂຽນໄວ້ໃນໜັງສືນັ້ນ. ແລະ ຄວາມຕາຍ ແລະ ແດນມໍລະນາກໍຖືກຖິ້ມລົງໃນບຶງໄຟ. ແລະ ບຶງໄຟນີ້ໝາຍເຖິງຄວາມຕາຍຄັ້ງທີສອງ ຄືບຶງໄຟນະລົກ. ຖ້າຜູ້ໃດເຮັດບາບ ກໍມີຊື່ຢູ່ໃນທະບຽນບາບ ແລະ ຖືກຕັດສິນ, ຖືກພິພາກສາລົງນະລົກ. ແຕ່ຖ້າຜູ້ໃດມີຊື່ໃນທະບຽນຊີວິດ, ຜູ້ນັ້ນກໍພົ້ນຈາກບຶງໄຟນະລົກ ແລະ ໄປສະຫວັນໄດ້. ດັ່ງນັ້ນ ການພິພາກສາກໍຄອຍຖ້າມະນຸດຢູ່ທຸກຄົນ. ດັ່ງນັ້ນ ພະເຈົ້າຈຶ່ງຮັກມະນຸດ. ພະເຈົ້າຮູ້ແລ້ວວ່າ ຖ້າມະນຸດເຂົ້າສູ່ການພິພາກສາ, ມະນຸດມີແຕ່ຕົກນະລົກຢ່າງດຽວ. ດັ່ງນັ້ນ ພະເຈົ້າຈຶ່ງຮັກມະນຸດ, ຈຶ່ງໄດ້ສົ່ງພະບຸດຂອງພະອົງ ຄືພະເຢຊູຄຣິດ ໄດ້ສະເດັດເຂົ້າມາໃນໂລກ ເພື່ອມາຮັບສະພາບເປັນມະນຸດ, ມາເກີດເປັນມະນຸດ ແລະ ມາຕາຍໄຖ່ບາບມະນຸດ ແລະ ມາຄືນຈາກຕາຍເພື່ອມະນຸດ. ແລະ ເມື່ອຜູ້ໃດຕ້ອນຮັບເອົາພະເຢຊູ, ພະຄຳໂຢຮັນບົດ 1 ຂໍ້ 12 13 ກ່າວວ່າ, ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ, ຄືຜູ້ທີ່ເຊື່ອໃນພະນາມຂອງອົງພະເຢຊູຄຣິດ, ຜູ້ນັ້ນກໍກາຍເປັນບຸດພະເຈົ້າ, ເຊິ່ງບໍ່ແມ່ນເກີດຈາກເລືອດເນື້ອ ຫຼື ກາມ ຫຼື ຄວາມປະສົງມະນຸດ, ແຕ່ເກີດຈາກພະເຈົ້າ. ໝາຍຄວາມວ່າຄວາມເຊື່ອທີ່ເຮົາມີໃນພະເຢຊູຄຣິດນັ້ນ ເປັນຄວາມເຊື່ອທີ່ໃຫ້ເຮົາໄດ້ພົ້ນບາບ, ພົ້ນກຳ, ພົ້ນຈາກການພິພາກສາ, ພົ້ນຈາກຜີມານຊາຕານ, ພົ້ນຈາກການເຈັບໄຂ້ໄດ້ປ່ວຍ. ທຸກຢ່າງ ແມ່ນແຕ່ການສາບແຊ່ງກໍພົ້ນ. ໝາຍຄວາມວ່າພະເຢຊູສາມາດໄຖ່ມະນຸດນັ້ນໃນທຸກໆດ້ານ, ບໍ່ວ່າຈະເປັນຊີວິດຝ່າຍວິນຍານກໍຖືກໄຖ່, ຜູ້ໃດມາເຊື່ອພະເຢຊູໄດ້ບັງເກີດໃໝ່ ແລະ ຈິດໃຈກໍຖືກສ້າງຂຶ້ນໃໝ່. ຕາມພະທຳທີໂຕບົດ 3 ຂໍ້ 5 ວ່າ, ທີ່ເຮົາພົ້ນນັ້ນບໍ່ແມ່ນຍ້ອນເຮົາເຮັດການດີ, ແຕ່ພະເຈົ້າໄດ້ໂຜດໃຫ້ເຮົາມີໃຈບັງເກີດໃໝ່ ແລະ ສ້າງເຮົາຂຶ້ນໃໝ່ດ້ວຍພະວິນຍານ. ແລະ ຮ່າງກາຍເຮົາເດ? ຮ່າງກາຍເຮົາກໍໄດ້ຮັບການໄຖ່ດ້ວຍ. ໃນປັດຈຸບັນນີ້ເຮົາພົ້ນຈາກໂລກໄພໄຂ້ເຈັບ ຍ້ອນພະເຢຊູໄດ້ຮັບບາດແຜແທນເຮົາ, ຕາມພະທຳເອຊາຍາບົດ 53 ຂໍ້ 5 ແລະ 1 ເປໂຕບົດ 2 ຂໍ້ 24 ນັ້ນບອກວ່າ ພະເຢຊູຮັບບາດແຜເພື່ອເຮົາ, ຫອບເອົາພະຍາດເຮົາໄປ. ດັ່ງນັ້ນ ຄວາມເຊື່ອທີ່ເວົ້າເຖິງນີ້ ຈຶ່ງເປັນສິ່ງທີ່ນຳຄວາມລອດພົ້ນມາເຖິງມະນຸດ. ພີ່ນ້ອງທີ່ຮັກ, ຄວາມເຊື່ອທີ່ເຮົາມີຢູ່ໃນພະເຢຊູຄຣິດນັ້ນ ເປັນຄວາມເຊື່ອທີ່ເຮົາຈະຕ້ອງຍຶດໝັ້ນຕະຫຼອດເວລາ. ບໍ່ໝາຍຄວາມວ່າເຊື່ອແລ້ວສິ້ນສຸດ, ບໍ່ແມ່ນເດ້. ຄວາມເຊື່ອນັ້ນເປັນເໝືອນກັບເປັນຂະບວນການ, ກໍໝາຍຄວາມວ່າຈະຕ້ອງເຊື່ອຕະຫຼອດ, ຂາດຄວາມເຊື່ອບໍ່ໄດ້. ເໝືອນກັບເຮົາເກີດມາຈາກພໍ່ແມ່, ເຮົາຕ້ອງຫາຍໃຈ. ເກີດມາປຶບ, ຕັ້ງແຕ່ມື້ເຮົາອອກຈາກທ້ອງແມ່ປຶບ, ເຮົາຕ້ອງຫາຍໃຈໂລດ. ແລະ ເຮົາບໍ່ໄດ້ເຊົາຫາຍໃຈ, ມື້ໃດເຮົາເຊົາຫາຍໃຈແລ້ວແມ່ນເຮົາຕາຍ. ແມ້ແຕ່ນອນຫຼັບກໍຕ້ອງຫາຍໃຈເຊັ່ນດຽວກັນ. ຄວາມເຊື່ອທີ່ມີຢູ່ໃນພະເຢຊູຄຣິດນັ້ນ ຕ້ອງມີຢູ່ຕະຫຼອດເວລາ. ເຊື່ອໃນພະເຢຊູຄຣິດ ແລະ ເຊື່ອໃນພະສັນຍາຂອງພະອົງຕະຫຼອດເວລາ. ຄວາມເຊື່ອຂາດບໍ່ໄດ້ເລີຍເນາະ. ດັ່ງນັ້ນ ພີ່ນ້ອງທີ່ຮັກ, ອັນນີ້ຄືສິ່ງທີ່ຢາກຈະນຳມາໃຫ້ພີ່ນ້ອງໄດ້ຟັງ ແລະ ໄດ້ເຂົ້າໃຈ ແລະ ໃຫ້ພີ່ນ້ອງໄດ້ຍຶດໝັ້ນຢູ່ໃນຄວາມເຊື່ອນີ້. ຢ່າປະຕິເສດຄວາມເຊື່ອ, ຢ່າໃຫ້ສິ່ງອື່ນໃດມາເຮັດໃຫ້ຄວາມເຊື່ອເຮົາຂາດ. ຄວາມເຊື່ອເຮົານີ້ຂາດໄດ້, ຄວາມເຊື່ອເຮົານີ້ຕາຍໄດ້ດ້ວຍເດ້. ຄວາມເຊື່ອນີ້ ເມື່ອໃດທີ່ເຮົາໄປຍຶດຖືສິ່ງອື່ນ, ເຮົາບໍ່ໄດ້ນະມັດສະການພະເຈົ້າ, ເຮົາບໍ່ໄດ້ຖວາຍກຽດແກ່ພະເຈົ້າ, ເຮົາບໍ່ໄດ້ດຳເນີນຊີວິດຕິດຕາມພະຄຳພະເຈົ້າ, ນັ້ນແຫຼະຄວາມເຊື່ອເຮົາເລີ່ມແລ້ວ, ເລີ່ມຕາຍລະ, ເລີ່ມຕາຍແລ້ວ. ເພາະຄວາມເຊື່ອນັ້ນ ເຮົາລ້ຽງຄວາມເຊື່ອຫັ້ນດ້ວຍພະຄຳພະເຈົ້າ. ພະເຢຊູບອກວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ, ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກຈາກພະໂອດພະເຈົ້າ. ນັ້ນໝາຍເຖິງລ້ຽງຄວາມເຊື່ອເຮົານີ້ແຫຼະ, ລ້ຽງຊີວິດໃໝ່ເຮົານີ້ແຫຼະ ດ້ວຍພະຄຳຂອງພະເຈົ້າ. ຖ້າເຮົາບໍ່ເຊື່ອພະເຢຊູນີ້ ເຮົາຍັງບໍ່ໄດ້ບັງເກີດໃໝ່ຝ່າຍວິນຍານ. ເຮົາເກີດຈາກພໍ່ແມ່ນີ້ເປັນການເກີດຄັ້ງທີໜຶ່ງ, ເກີດຝ່າຍເນື້ອໜັງ. ແຕ່ເວລາເຮົາເຊື່ອພະເຢຊູນີ້ ເຮົາເກີດຄັ້ງທີສອງ, ເຮົາເກີດຝ່າຍວິນຍານ. ດັ່ງນັ້ນ ຜູ້ໃດຕ້ອງການຢາກຈະໄປຢູ່ຟ້າສະຫວັນ, ພະເຢຊູກ່າວວ່າ ຕ້ອງບັງເກີດໃໝ່. ຖ້າຜູ້ໃດບໍ່ບັງເກີດໃໝ່, ຜູ້ນັ້ນຈະເຫັນແຜ່ນດິນພະເຈົ້າບໍ່ໄດ້. ດັ່ງນັ້ນ ຄວາມເຊື່ອທີ່ມີຢູ່ໃນພະເຢຊູຄຣິດນັ້ນ ຈຶ່ງເປັນຄວາມເຊື່ອທີ່ໃຫ້ເຮົາມີຊີວິດໃໝ່ ໄດ້ບັງເກີດໃໝ່. ແຕ່ເຮົາຕ້ອງຮັກສາຄວາມເຊື່ອນີ້ ແລະ ເຮົາຕ້ອງດຳເນີນຊີວິດຕາມຄວາມເຊື່ອ. ອັນນີ້ຄືເປັນສິ່ງທີ່ຈຳເປັນ. ດັ່ງນັ້ນ ຄຣິສຕຽນຈຶ່ງມີການອ່ານພະຄຳພີ. ເພາະພະຄຳພີນີ້ເປັນການຫຼໍ່ລ້ຽງຄວາມເຊື່ອ ແລະ ຄຣິສຕຽນມີການອະທິຖານ, ອະທິຖານ, ມີຄວາມສຳພັນ, ມີການສົນທະນາກັບພະເຈົ້າ. ເພາະການມີຊີວິດກໍຕ້ອງມີການສົນທະນາ, ສົນທະນາກັບພໍ່ເຮົາ, ພະເຈົ້າເຮົາ. ການອະທິຖານເປັນການສົນທະນາກັບພະເຈົ້າ ແລະ ກໍເຮົາຕ້ອງມີການນະມັດສະການ. ການນະມັດສະການນັ້ນເປັນການທີ່ເຮົາເອົາຊີວິດຂອງເຮົານັ້ນເຂົ້າໄປມີຄວາມສາມັກຄີທຳ, ເຂົ້າໄປເພື່ອວ່າເຮົານັ້ນຈະໄດ້ຮັບການເສີມສ້າງ. ເມື່ອນະມັດສະການນັ້ນ ຊີວິດຂອງເຮົານັ້ນຈະຈະເລີນຂຶ້ນ, ຈິດໃຈເຮົາ, ຈິດວິນຍານເຮົາຈະຈະເລີນຂຶ້ນ. ການນະມັດສະການນັ້ນມັນມີຜົນຢູ່ສອງທາງໃຫຍ່ໆ ຄື ໜຶ່ງ ເຮົາກໍໄດ້ຮ່ວມກັບພີ່ນ້ອງຄຣິສຕຽນ ຮ່ວມກັນ ເປັນນ້ຳໜຶ່ງໃຈດຽວກັນ ສາມັກຄີທຳກັນໃນການນະມັດສະການ ແລະ ອັນສຳຄັນອັນທີສອງນັ້ນກໍຄື ເຮົາພາກັນນະມັດສະການພະເຈົ້າ. ມັນເປັນທັງສາຍຕັ້ງ ແລະ ສາຍຂວາງເນາະ. ການນະມັດສະການນັ້ນ ເຮົາສາມາດມີສາມັກຄີທຳກັບພີ່ນ້ອງທີ່ຮ່ວມກັນຮ້ອງເພງບໍ, ຮ່ວມກັນອະທິຖານບໍ, ຮ່ວມກັນອ່ານພະຄຳພີບໍ ຫຼືວ່າຮ່ວມກັນຟັງເທດສະໜາບໍ. ອັນນີ້ເຮົາມີສາມັກຄີທຳກັບພີ່ນ້ອງ, ອັນນີ້ແມ່ນສາຍຂວາງ. ແລະ ສິ່ງທີ່ເຮົາກະທຳນັ້ນ ມັນຈະຂຶ້ນໄປເຖິງພະເຈົ້າ ແລະ ການທີ່ຂຶ້ນໄປເຖິງພະເຈົ້ານັ້ນເປັນສາຍຕັ້ງ. ຊັ້ນ ການດຳເນີນຊີວິດໃນຄວາມເຊື່ອນັ້ນ ກໍມີທັງການອ່ານພະຄຳພີ, ການອະທິຖານ, ການນະມັດສະການ ແລະ ກໍສິ່ງສຳຄັນອີກອັນໜຶ່ງຄືການທີ່ເຮົາຕ້ອງເບິ່ງແຍງເຊິ່ງກັນແລະກັນ, ເບິ່ງແຍງຄວາມສຸກທຸກ, ມີການທີ່ເຮົາໄປຢ້ຽມຢາມເຊິ່ງກັນແລະກັນ ຫຼືວ່າຊ່ວຍເຫຼືອເຊິ່ງກັນແລະກັນ, ອັນນີ້ເອີ້ນວ່າສາມັກຄີທຳ. ແລະ ປະການທີຫ້ານັ້ນຄືເຮົາຕ້ອງມີການເວົ້າເລື່ອງພະເຈົ້າສູ່ຄົນອື່ນຟັງ, ອັນນີ້ເອີ້ນວ່າເປັນການປະກາດຂ່າວປະເສີດ. ຈັ່ງຊັ້ນ ຄວາມເຊື່ອທີ່ເຮົາມີຢູ່ນັ້ນຕ້ອງຮັກສາໄວ້ ແລະ ຕ້ອງບຳລຸງໃຫ້ຄວາມເຊື່ອນັ້ນໝັ້ນຄົງ ແລະ ຕ້ອງໃຫ້ຄວາມເຊື່ອເຮົານັ້ນເກີດຜົນດ້ວຍ. ດັ່ງນັ້ນ ຂໍພະເຈົ້າໄດ້ອວຍພອນພີ່ນ້ອງ, ໃຫ້ພີ່ນ້ອງໄດ້ຕັ້ງໝັ້ນຢູ່ໃນຄວາມເຊື່ອ ແລະ ໃຫ້ເຮົານັ້ນໄດ້ດຳເນີນຊີວິດເພື່ອຖວາຍກຽດແກ່ພະເຈົ້າ ແລະ ພ້ອມທັງເຮົາຈະໄດ້ບອກຄົນອື່ນດ້ວຍ, ໃຫ້ຄົນອື່ນໄດ້ຮູ້ຈັກກັບພະເຈົ້າ, ໃຫ້ເຊື່ອໃນພະເຈົ້າ. ເພາະວ່າຖ້າບໍ່ເຊື່ອພະເຈົ້າແລ້ວ, ຄົນເຮົານີ້ຍັງຢູ່ໃນຊີວິດເກົ່າ, ຊຶ່ງຊີວິດເກົ່ານັ້ນຄືຊີວິດທີ່ຢູ່ໃນຄວາມຕາຍ. ແຕ່ເມື່ອເຮົາເຊື່ອພະເຈົ້າ, ເຮົາໄດ້ຮັບຊີວິດໃໝ່ ໄດ້ບັງເກີດໃໝ່. ຄວາມເຊື່ອເປັນສິ່ງທີ່ເຮັດໃຫ້ຊີວິດເຮົາໄດ້ເຂົ້າໄປສຳພັນກັບພະເຈົ້າ, ໄປສາມັກຄີທຳກັບພະເຈົ້າ ແລະ ເມື່ອເຊື່ອພະເຈົ້າແລ້ວ ເຮົາກໍຢູ່ໃນຄອບຄົວພະເຈົ້າ, ເຮົາກໍມີພີ່ນ້ອງບາດນີ້ ມີພີ່ນ້ອງຄຣິສຕຽນ ອາດຈະຢູ່ໃນຄຸ້ມບ້ານໃດບ້ານໜຶ່ງ ເພິ່ນກໍມີການນະມັດສະການລວມກັນ ເອີ້ນວ່າເປັນຄຣິສຕະຈັກ ແລະ ມີການນະມັດສະການລວມກັນ. ຄົນທີ່ເຊື່ອທີ່ຮ່ວມກັນນະມັດສະການນັ້ນ ອັນນີ້ກໍເປັນການປະຕິບັດຕາມຄວາມເຊື່ອ ມີການນະມັດສະການ. ແລະກໍເວລາເຮົາເດີນທາງໄປພຸ້ນມາພີ້ ເຮົາກໍຈະເຫັນວ່າຢູ່ບ້ານໃດເມືອງໃດນັ້ນກໍຊິມີໂບດ, ເຮົາກໍເຂົ້າໄປນະມັດສະການຢູ່ຕາມໂບດຕ່າງໆ ທີ່ມີຄວາມເຊື່ອດຽວກັນເນາະ. ອັນນີ້ຄືຄວາມເຊື່ອຂອງພວກເຮົານະ ເປັນຄວາມເຊື່ອທີ່ສັກສິດເນາະ, ເປັນຄວາມເຊື່ອສັກສິດຕາມພະທຳຢູດາບົດທີ 1 ຂໍ້ 20 ນັ້ນ ກ່າວວ່າ ທ່ານທັງຫຼາຍຈົ່ງສ້າງຕົວເອງຂຶ້ນເຖິງຄວາມເຊື່ອທີ່ສັກສິດຂອງພວກທ່ານ ແລະ ຈົ່ງອ້ອນວອນດ້ວຍພະວິນຍານ. ເພາະຄວາມເຊື່ອເຮົານັ້ນບໍ່ແມ່ນຄວາມເຊື່ອທຳມະດາ, ຄວາມເຊື່ອເຮົານັ້ນບໍ່ແມ່ນວ່າເຊື່ອແບບລົມໆແລ້ງໆ, ຄວາມເຊື່ອເຮົາບໍ່ແມ່ນວ່າເຊື່ອໃນສາສະໜາ ບໍ່ແມ່ນ, ແຕ່ຄວາມເຊື່ອເຮົານັ້ນແມ່ນການເຮົາທີ່ຕ້ອນຮັບເອົາອົງພະຜູ້ເປັນເຈົ້າມາເປັນຜູ້ໄຖ່ບາບ ແລະ ເຮົາມອບຕົວເອງເຮົາໃຫ້ເປັນລູກຂອງພະອົງ ແລະ ເປັນຄົນຂອງພະເຈົ້າ, ຄົນທີ່ໄດ້ຮັບການໄຖ່, ຄົນໄດ້ຮັບຊີວິດໃໝ່. ໃນໂລກ ພະເຈົ້າຢູ່ນຳເຮົາ, ພະເຈົ້າຢູ່ໃນຊີວິດເຮົາດ້ວຍ. ເມື່ອເຮົາເຊື່ອພະເຢຊູ, ພະເຢຊູກໍປະທານພະວິນຍານໃຫ້ເຂົ້າຢູ່ໃນຊີວິດເຮົາ ແລະ ພະເຢຊູເອງກໍຢູ່ໃນຊີວິດເຮົາ ແລະ ພະບິດາເຈົ້າກໍຢູ່ໃນຊີວິດເຮົາ ແລະ ພະເຢຊູນັ້ນກໍນຳພາຊີວິດເຮົາດ້ວຍທາງພະວິນຍານ. ນັ້ນແຫຼະ ການທີ່ເຮົາເຊື່ອພະເຈົ້ານັ້ນເຮັດໃຫ້ເຮົາມີຄວາມສຳພັນກັບພະເຈົ້າ, ບໍ່ຄືຖືສາສະໜາ. ແມ່ນແຕ່ເຮົາຊິນອນຢູ່ ພະເຈົ້າກໍເຝົ້າຮັກສາເຮົາ, ແມ່ນແຕ່ເຮົາຈະຄິດ ພະເຈົ້າກໍພາເຮົາຄິດ, ແມ່ນແຕ່ເຮົາຈະເວົ້າ ພະເຈົ້າກໍຮ່ວມເຮົາໃນການເວົ້າ. ທຸກສິ່ງທຸກຢ່າງພະເຈົ້າມາຮ່ວມກັບເຮົາໃນຊີວິດເຮົາ. ແລະ ໂອກາດຕໍ່ໄປຈະໄດ້ເວົ້າເຖິງເລື່ອງການທີ່ພະເຈົ້າຮ່ວມກັບເຮົາ ຮ່ວມໃນດ້ານໃດແດ່ ແລະ ເຮົາຈະເພິ່ງພາພະເຈົ້າໄດ້ຢ່າງໃດແດ່. ອັນນີ້ຈະມີໂອກາດໃໝ່ທີ່ຈະເວົ້າອີກ. ສຳລັບໂອກາດນີ້ກໍຂໍໃຫ້ພະເຈົ້າອວຍພອນໃຫ້ພີ່ນ້ອງໄດ້ເອົາຂໍ້ຄິດນີ້ໄປເພື່ອເຮັດໃຫ້ເອົາໃຈໃສ່, ພີ່ນ້ອງເອົາໃຈໃສ່ໃນເລື່ອງຄວາມເຊື່ອ, ຢ່າລະເລີຍ, ຢ່າລະເລີຍ, ໃຫ້ດຳເນີນຊີວິດໃນຄວາມເຊື່ອ. ບໍ່ຈັ່ງຊັ້ນ ຄວາມເຊື່ອນັ້ນຈະອ່ອນກຳລັງ. ຖ້າຄວາມເຊື່ອອ່ອນກຳລັງແລ້ວ ເຮົາບໍ່ສາມາດທີ່ຈະສູ້ກັບມານໄດ້, ບໍ່ສາມາດສູ້ການທົດລອງໄດ້, ບໍ່ສາມາດທີ່ຈະຮັບພະພອນໄດ້. ຖ້າຄວາມເຊື່ອເຮົາມັນອ່ອນ, ຄວາມເຊື່ອເຮົາຕ້ອງເຂັ້ມແຂງຂຶ້ນເລື້ອຍໆເນາະ. ຂໍພະເຈົ້າອວຍພອນໃນພະນາມອັນບໍລິສຸດຂອງພະເຢຊູຄຣິດ. ອາເມນ.